ໂຈນໃນລາວກັບມາຮຶກເຫີມ ຫຼັງຈາກມິດງຽບໄປດົນເຕີບ. ຄັ້ງນີ້ກັບມາບຸກດຽວ ຫວັງຊິງປຸ້ນຮ້ານທອງຄຳ ຢູ່ທີ່ປາກຊ່ອງ ແຂວງຈຳປາສັກ. ງານນີ້ເສຍຫາຍຫຼາຍໜ້ອຍສ່ຳໃດ ຈະພາທຸກຄົນໄປຕິດຕາມ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ ກໍແລ້ວກັນ ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ ເປັນເລື່ອງທີ່ເຂົາເອີ້ນວ່າເຕືອນໄພສັງຄົມ. ປັດຈຸບັນນີ້ການໃຊ້ຊີວິດຢູ່ໃນປະເທດເຮົາມັນບໍ່ປອດໄພຄືດັ່ງເມື່ອ 10 ປີກ່ອນໜ້ານີ້. ສະໄໝກ່ອນເຮົາເຄີຍໄດ້ຍິນແຕ່ຂ່າວປະເທດນັ້ນແຫຼະ ເມືອງນີ້ແຫຼະ ໂຈນປຸ້ນຮ້ານນັ້ນ ໂຈນປຸ້ນຮ້ານຄຳນີ້ ຢູ່ຕະຫຼາດແຫ່ງນີ້ ຢູ່ຕະຫຼາດແຫ່ງນັ້ນ ແຕ່ບໍ່ເຄີຍມີຂ່າວຄາວເລື່ອງລາວແບບນີ້ເກີດຂຶ້ນຢູ່ໃນສັງຄົມບ້ານເຮົາ. ຫຼາຍຄົນຕອນນັ້ນກໍໝັ້ນອົກໝັ້ນໃຈ ອຸ່ນອົກອຸ່ນໃຈວ່າ ໂອ້ ບ້ານເຮົານີ້ປອດໄພ ສະຫງົບສຸກ ບໍ່ເປັນຄືບ້ານອື່ນເມືອງອື່ນແນະ. ສະຫຼຸບລວມແລ້ວ ກົນໄກຂອງການພັດທະນາປະເທດ ຍິ່ງປະເທດຈະເລີນໄປໜ້າ ຍິ່ງສື່ສັງຄົມອອນລາຍກ້າວໜ້າພຽງໃດ ກຸ່ມຄົນເຫຼົ່ານີ້ຍິ່ງເກີດຂຶ້ນຫຼາຍສ່ຳນັ້ນ. ເພາະເຮົາມາສັງເກດເບິ່ງສະໄໝກ່ອນ 10 ປີຫຼັງ ບ້ານເຮົາຍັງບໍ່ທັນຈະເລີນປານນີ້. ສື່ຄົມມະນາຄົມ ສື່ທາງອີເລັກໂທນິກ ຍັງບໍ່ເຜີຍແຜ່ຫຼາຍຂະໜາດນີ້ ບໍ່ມີໃນເລື່ອງລາວແບບນີ້ ບໍ່ມີ. ໂຈນຊິດຶງກະເປົາ ດຶງສາຍຄໍ ລັດເອົາລົດ ບໍ່ມີ. ເຄີຍໄດ້ຍິນແຕ່ບ້ານອື່ນເມືອງອື່ນ ແຕ່ວ່າມາເຖິງທຸກມື້ນີ້ ຍິ່ງຈະເລີນຂຶ້ນ. ອ້າວ ມາຄິດໄປຄິດມາແລ້ວ ບໍ່ມີປະເທດໃດທີ່ຈະຫຼຸດພົ້ນເຫດການແບບນີ້ໄປໄດ້. ມັນເປັນກົນໄກຂອງສັງຄົມທີ່ມັນພັດທະນາໄປ ມັນກໍເລີຍຈະເປັນແບບນີ້ໄປຕິກໆ. ເຫດການນີ້ເກີດຂຶ້ນຢູ່ທີ່ປາກຊ່ອງ ແຂວງຈຳປາສັກ. ດີແຕ່ທຸບຕູ້ບໍ່ແຕກ. ອັນນີ້ອີງຈາກເພຈໂທລະໂຄ່ງເນາະ. ເຫດໂຈນບຸກປຸ້ນຮ້ານຄຳແຫ່ງໜຶ່ງທີ່ເມືອງປາກຊ່ອງ ແຂວງສະຫວັນນະເຂດ ໃນເວລາປະມານ 1 ໂມງ 52 ນາທີ ຂອງວັນທີ 8 ເກີດເຫດໂຈນປິດບັງໃບໜ້າ ມິດຊິດ ຂີ່ລົດຈັກມາຈອດໜ້າຮ້ານ ພ້ອມກັບເອົາອາວຸດ ໜ້າຈະເປັນຂອງປອມນະ ມາຂູ່ຄົນໃນຮ້ານ ແລະ ເອົາຄ້ອນຕີທຸບຕູ້ແກ້ວຫຼາຍບາດ ແຕ່ແກ້ວບໍ່ແຕກ ເຮັດໃຫ້ບໍ່ສາມາດເອົາຄຳໄປໄດ້. ຫຼັງຈາກນັ້ນໂຈນໄດ້ຂີ່ລົດຈັກໜີອອກໄປ. ສຳລັບລາຍລະອຽດ ວ່າຊັ້ນເດ ຄວາມຄືບໜ້າຄະດີ ແມ່ນເຈົ້າໜ້າທີ່ກຳລັງສືບສວນສອບສວນ. ຖ້າຂໍ້ມູນເພີ່ມເຕີມ ຈະລາຍງານໃຫ້ຊາບຕື່ມ ທ່ານຜູ້ຊົມ. ເຫັນບໍ່ລະ? ຍັງໂຊກດີທີ່ຮ້ານແຫ່ງນີ້ເນາະ ທີ່ເພິ່ນລົງທຶນໜັກກວ່າຮ້ານອື່ນ ເພິ່ນໜ້າຈະເອົາກະຈົກນິລະໄພ ຫຼືວ່າແກ້ວນິລະໄພ ເຈົ້າຈະທຸບສ່ຳໃດ ມັນກໍເກີດຮອຍແຕກ ແຕ່ວ່າມັນບໍ່ທະລຸ. ອັນນີ້ຄືຈາກປະສົບການ ຈາກເຫດການຕ່າງໆ ທີ່ໂຈນປຸ້ນຮ້ານຄຳນັບເທື່ອບໍ່ລ່ອນຢູ່ໃນປະເທດລາວຂອງພວກເຮົາ. ປຸ້ນແລ້ວສ່ວນໃຫຍ່ຈັບໄດ້ບໍ່? ບໍ່, ສ່ວນໃຫຍ່ຈັບບໍ່ໄດ້, ແຕ່ວ່າສ່ວນໜ້ອຍຈັບໄດ້ ທ່ານຜູ້ຊົມ. ກະອາດຈະເປັນກຸ່ມເກົ່າ, ອາດຈະເປັນແກ້ງເກົ່າທີ່ເຄີຍໄປປຸ້ນຢູ່ສະຫວັນນະເຂດ, ທີ່ເຄີຍໄປປຸ້ນຢູ່ບໍ່ແກ້ວ, ທີ່ເຄີຍໄປປຸ້ນຢູ່ທັງຫຼາຍແຂວງຫຼາຍເຂດ. ບາງຄົນກໍຖືກຈັບໄດ້, ບາງຄົນກໍລອດໄປ. ມັນມິດງຽບໄປປະມານເດືອນໜຶ່ງ, ກໍອາດຈະກັບຄືນມາປຸ້ນໃໝ່ກໍເປັນໄປໄດ້. ມັນບໍ່ຮູ້ເດ ຫຼືວ່າອາດຈະເປັນຄົນໃໝ່ກໍບໍ່ແນ່ໃຈ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ວິນາທີບຸກດຽວ ຈອດລົດຈັກປຶບ ເຂົ້າມາ ຄ້ອນຕີທຸບປຸບໆ ມັນຊິເປັນແນວໃດ? ໜ້າຢ້ານກົວພຽງສ່ຳໃດ? ໃຫ້ໄປຊົມພ້ອມໆກັນເລີຍ. ສີຂາວ ສີຂາວ ມືຊ້າຍ ມືຊ້າຍ. ຂວາຖືປືນ ເບື້ອງຂວາຖື ເບື້ອງຊ້າຍຖືປືນ ເບື້ອງຂວາຖືຄ້ອນ ເບື້ອງຊ້າຍ ເບື້ອງຊ້າຍມັນຕີມາເລີຍ ຂາວ ມັນກໍຄືບໍ່ແມ່ນແວ່ນເດີ ແວ່ນ ຂ້ອຍຄິດວ່າປືນແຕກ 2 ບາດນະ ມັນທຸບຫາ ນີ້ ປຸ້ນຮ້ານແມ່ທະມິ ນີ້ເຂົາປຸ້ນຮ້ານແມ່ທະມິແລ້ວນີ້ ປາກຊ່ອງ ປາກຊ່ອງ ບໍ່ໄດ້ຫຍັງນະ ບຸນແມ່ທະມິມີແຮງຫຼາຍ ນີ້ ມາທຸບ 2 ບາດ ແຕກແຕ່ຕູ້ເດີນີ້. ຮ້ານແມ່ທະມິ. ເຫັນບໍ່ທຸກຄົນ ທຸກມື້ນີ້ນະ ມັນຄືມາງ່າຍດາຍກັນແທ້ ຈະປຸ້ນຈະຈີ້ກັນ ແລ້ວກໍແມ່ນຂີ່ລົດໄປຈອດຈຶກໜ້າເຮືອນໜ້າຊານເຂົາໂລດ ຈອດຈຶກຢູ່ໜ້າຮ້ານເຂົາໂລດ ແລ້ວກໍແລ່ນໆເຂົ້າໄປຈີ້ກະປຸ້ນເອົາ. ນອກຈາກຈະໄປຈີ້ໄປປຸ້ນຮ້ານຄຳ ແລະ ການຈີ້ເອົາລົດເອົາລາງ ການຈີ້ເອົາຊັບສິນມີຄ່າ ເກີດຂຶ້ນເຕັມຢູ່ສັງຄົມບ້ານເຮົາ. ແຕ່ວ່າຢ່າລືມພວກເຈົ້າ ຕໍ່ນີ້ໄປໜ້າ ເຈົ້າໜ້າທີ່ຕຳຫຼວດຂອງພວກເຮົາ ມີວິທີທາງຈັດການເປັນທີ່ຮຽບຮ້ອຍແລ້ວ. ຈະເຫັນໄດ້ວ່າຫຼັງໆມານີ້ຫຼາຍເຄສ ຫຼາຍໂຈນປຸ້ນຫັ້ນຈີ້ນີ້ ກໍຖືກເຈົ້າໜ້າທີ່ຕຳຫຼວດເຮົາຈັບໄດ້ແລ້ວ. ບໍ່ແມ່ນວ່າເຈົ້າໜ້າທີ່ຕຳຫຼວດເຮົາກໍຊິນຳບໍ່ທັນເກມໂຈນຕະຫຼອດເວລາ ມັນກໍເປັນໄປບໍ່ໄດ້. ສິ່ງເຫຼົ່ານີ້ມັນບໍ່ເຄີຍເກີດຢູ່ບ້ານເຮົາ ມັນກໍເປັນເລື່ອງປົກກະຕິທີ່ບາງເຄສເຈົ້າໜ້າທີ່ຕຳຫຼວດກໍນຳບໍ່ໄດ້. ແຕ່ວ່າບັດນີ້ມັນເກີດຂຶ້ນຊ້ຳໆ ການທີ່ມີບົດຮຽນຂອງເຈົ້າໜ້າທີ່ເຮົາຫຼາຍຄັ້ງຕໍ່ຫຼາຍຄາວ ແລ້ວກໍໄປຮຽນນຳປະເທດອ້ອມຂ້າງ ມາບວກໃສ່ກັບສະພາວະໂຕຈິງ ເຮັດໃຫ້ເຈົ້າໜ້າທີ່ຂອງພວກເຮົາກໍບໍ່ທຳມະດາ ຫຼາຍເຄສຈັບໄດ້ ແລະ ຂ້ອຍກໍເຊື່ອວ່າເຄສນີ້ກໍຄົງໜີບໍ່ລອດເຊັ່ນດຽວກັນ. ເພາະທຸກມື້ນີ້ຢູ່ໃນບ້ານເຮົານະ ບໍ່ວ່າຈະເປັນຖະໜົນຫົນທາງກໍດີ ຈະມີກ້ອງຕິດຢູ່ທັງຂອງລວມ ແລະ ກໍຍັງເຮືອນຊານບ້ານຊ່ອງຂອງປະຊາຊົນຢູ່ຕາມລຽບເສັ້ນທາງ ກໍມີກ້ອງວົງຈອນປິດເນາະ. ດຽວເຈົ້າໜ້າທີ່ຂອງພວກເຮົາກໍຈະໄປຕິດຕາມກ້ອງວົງຈອນປິດ ດຽວກໍນຳຕາມຈັບໄດ້ແນ່ນອນ. ອັນນີ້ຄືເຫດການສົດໆທີ່ມັນເກີດຂຶ້ນຫວ່າງມື້ສອງມື້ນີ້ເນາະ. ລະມັດລະວັງ ບໍ່ວ່າຈະເປັນຮ້ານຄຳ ບໍ່ວ່າຈະເປັນຮ້ານຂາຍເຄື່ອງ ບໍ່ວ່າຈະເປັນເຮືອນຊານບ້ານຊ່ອງ ປັດຈຸບັນນີ້ໂຈນມັນຫຼາຍ ມັນກ້າເຂົ້າເຖິງສະຖານທີ່ ໃຜບໍ່ລະມັດລະວັງໂຕ ຈະຈົບເປັນຂອງໂຈນແນ່ນອນ. ທ່ານຜູ້ຊົມ ຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ສະບາຍດີ.